ສປປ ລາວ ໄດ້ຕັດສິນໃຈທຸ່ມງົບປະມານສ້າງລະບົບລາງ ເພາະທີ່ຜ່ານມາຈະເຫັນໄດ້ວ່າມັນໃຊ້ງານສະດວກສະບາຍໃນການຂົນສົ່ງຫຼາຍກວ່າເສັ້ນທາງປົກກະຕິ. ງານນີ້ເສັ້ນທາງຄຳມ່ວນຫາຫວຽດນາມ ຈະຖືກສ້າງຂຶ້ນໃນຕົ້ນປີນີ້ແນ່ນອນ, ລົດໄຟລາວຫວຽດນາມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບລົດໄຟ ເຊິ່ງເປັນໂຄງການໃຫຍ່ທີ່ມັນຈະເກີດຂຶ້ນໃນອະນາຄົດອັນໃກ້ນີ້, ເປັນລົດໄຟທັງພາຍໃນ ແລະ ລົດໄຟອອກສູ່ຕ່າງປະເທດອີກປະເທດໜຶ່ງ. ເຊິ່ງທີ່ຜ່ານມາເປັນໄລຍະເວລາ 4 ປີ, ລົດໄຟລາວຈີນໄດ້ຖືກເປີດນຳໃຊ້. ມີຫຼາຍສິ່ງຫຼາຍຢ່າງທີ່ປ່ຽນແປງໄປ. ຈາກເດີມພວກເຮົາເດີນທາງຂຶ້ນສູ່ພາກເໜືອຈົນເປັນມື້ສອງມື້ຈຶ່ງຈະຮອດ, ມາບັດນີ້ໃຊ້ເວລາພຽງແຕ່ບໍ່ກີ່ເທົ່າໃດຊົ່ວໂມງມັນກໍຮອດແລ້ວ. ຍົກຕົວຢ່າງ ຫຼວງພະບາງ ວຽງຈັນ ໃຊ້ເວລາ 2 ຊົ່ວໂມງ, ນັ່ງລົດໄຟ 10 ເຖິງ 13 ຊົ່ວໂມງ. ຊ່ວງລະດູແລ້ງເປັນຝຸ່ນ, ຊ່ວງລະດູຝົນທາງຖືກຕັດຂາດ ລະເນລະນາດ, ເດີນທາງໄປບາງມື້ກໍໄດ້ນອນແຮມຄືນຈຶ່ງຈະຮອດ. ແຕ່ວ່າມີລົດໄຟແລ້ວ, ຝົນຕົກ ຟ້າຮ້ອງ ແດດອອກ ກະຮອດໃນມື້ດຽວນັ້ນເລີຍແຫຼະ. ຄັນເລດກະເລດບໍ່ກີ່ເທົ່າໃດຊົ່ວໂມງ, ບໍ່ຮອດຊົ່ວໂມງບາງຄັ້ງບາງຄາວ, ທ່ານຜູ້ຊົມ FC ແຟນຄລັບ. ແລ້ວການສົ່ງສິນຄ້າກໍເຊັ່ນດຽວກັນ. ສົ່ງສິນຄ້າຈາກວຽງຈັນໄປຮອດຈີນ, ຈາກປົກກະຕິຄຸນໝິງນີ້ໃຊ້ເວລາເກືອບເປັນ 10 ມື້, 10 ເຖິງ 15 ມື້, ແຕ່ມີລົດໄຟໃຊ້ເວລາ 5-6 ຊົ່ວໂມງເນາະ, ສູງສຸດບໍ່ເກີນ 10 ຊົ່ວໂມງ, ບໍ່ຮອດມື້ເດີນທາງຮອດຄຸນໝິງ. ເພາະສະນັ້ນ ມັນຍົນໄລຍະທາງເຂົ້າ, ສິນຄ້າກໍມີຄຸນນະພາບຫຼາຍຂຶ້ນກວ່າເກົ່າ. ເຮົາຍິ່ງສົ່ງໄປຫຼາຍ, ເຮົາຍິ່ງກັບຄືນມາຂົນໄປ. ຍົກຕົວຢ່າງວ່າເດືອນໜຶ່ງ ສະໄໝກ່ອນເຮົາຂົນໄດ້ສອງເທື່ອ, ມາປັດຈຸບັນນີ້ມື້ລະເທື່ອ. ນັ້ນໝາຍຄວາມວ່າສິນຄ້າເຮົາກໍຈະໄດ້ອອກຈາກສະຕັອກ, ອອກຈາກຜືນແຜ່ນດິນລາວໄປໄວທີ່ສຸດ. ຜູ້ຊື້ກໍເອົາໄປຈຳໜ່າຍໄດ້ຫຼາຍໄວທີ່ສຸດ. ເຫັນເຖິງຄວາມສຳຄັນ ແລະ ຄວາມສະດວກສະບາຍແບບນີ້, ທາງລັດຖະບານລາວກໍເລີຍຕັດສິນໃຈຄົ້ນຄວ້າມາຫຼາຍປີແລ້ວແຫຼະ ແລະ ກໍເລີຍຕັດສິນໃຈວ່າຕົ້ນປີປີນີ້ຈະສ້າງ, ລົງມືກໍ່ສ້າງທາງລົດໄຟລາວຫວຽດນາມ, ໂດຍຈະສ້າງຈາກຄຳມ່ວນເຂົ້າສູ່ຊາຍແດນຫວຽດນາມ. ອັນນີ້ເປັນໂຄງການແລກ, ທ່ານຜູ້ຊົມນີ້ນະ. ອີງຕາມເພຈຂ່າວຢູ່ໃນແອັບຟ້າ ເຂົາເຈົ້າລາຍງານວ່າ ຈະທ່ຽວສະດວກຂຶ້ນຕົ້ນປີ 2026 ຄາດວ່າຈະລົງມືກໍ່ສ້າງທາງລົດໄຟລາວຫວຽດນາມ ຄຳມ່ວນຫາຊາຍແດນຫວຽດນາມ. ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນວັນທີ 7 ມັງກອນ 2026 ທີ່ກ່ຽວກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໃຫ້ຮູ້ວ່າ ເພື່ອສືບຕໍ່ຂະຫຍາຍໝາກຜົນດັ່ງກ່າວ, ລັດຖະບານໄດ້ວາງແຜນຍຸດທະສາດທີ່ຕັ້ງໜ້າໃນໄລຍະ 5 ປີ 2026 ຫາ 2030 ນັກທ່ອງທ່ຽວສາກົນຕັ້ງເປົ້າໃຫ້ບັນລຸ 22 ລ້ານຄົນ, ຄາດຄະເນລາຍຮັບປະມານ 8 ຕື້ໂດລາ ວ່າຊັ້ນເດ. ນັກທ່ອງທ່ຽວທັງພາຍໃນຈະສູ້ຊົນ 11 ລ້ານຄົນ, ຄາດຄະເນ 5 ຕື້ໂດລາ ວ່າຊັ້ນ. ດ້ານການຂະຫຍາຍໂຄງຂ່າຍ ແລະ ເຊື່ອມຕໍ່ພື້ນຖານໂຄງລ່າງ ຈະສືບຕໍ່ຍົກລະດັບການເຊື່ອມຕໍ່ລະຫວ່າງທາງລົດໄຟລາວໄທ ແລະ ລາວຈີນ ໃຫ້ມີຄວາມຄ່ອງໂຕ ແລະ ກາຍເປັນສູນກາງໂລຈິສຕິກ. ຄາດວ່າຈະເລີ່ມລົງມືກໍ່ສ້າງທາງລົດໄຟລາວຫວຽດນາມ ໄລຍະແຂວງຄຳມ່ວນຫາຊາຍແດນຫວຽດນາມໃນຕົ້ນປີນີ້ ແລະ ເລີ່ມສຶກສາຄວາມເປັນໄປໄດ້ເນາະ ທ່ານຜູ້ຊົມ. ໂຄງການທາງລົດໄຟວຽງຈັນປາກເຊ ປາໂທ້ ງານນີ້ ໂອ້ໂຫຍເນາະ. ນອກຈາກຈະລົງມືກໍ່ສ້າງທາງລົດໄຟຄຳມ່ວນຫາຫວຽດນາມແລ້ວ, ຍັງຈະລົງມື ເຂົາເອີ້ນວ່າຫຍັງເກາະ ສຳຫຼວດກວດກາພຸ້ນນະ ເຫັນບໍ່? ເພື່ອເຊື່ອມຕໍ່ລະບົບລາງສູ່ພາກໃຕ້ ໃຫ້ມັນມີການເດີນທາງສະດວກວ່ອງໄວກວ່າເກົ່າ, ກຽມສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟວຽງຈັນ-ປາກເຊ. ໂອ້ໂຫຍ ທ່ານຜູ້ຊົມເອີຍ, ຄັນອັນນີ້ເຫັນຄິດມາດົນແລ້ວແຫຼະ, ເຫັນຄິດມາດົນແລ້ວລະ, ແຕ່ວ່າຍັງບໍ່ເຫັນມີບໍລິສັດໃດໄປລົງມືກວດສອບເທື່ອ, ແຕ່ວ່າທາງລົດໄຟຫວຽດນາມລາວນີ້ລົງມືສຳຫຼວດມາໄດ້ຫຼາຍປີແລ້ວ, ຈົນມາກະທັ່ງປີນີ້ຈະລົງມືກໍ່ສ້າງແລ້ວ. ປັດຈຸບັນນີ້ມັນມີຫຼາຍໂຄງການກ່ຽວກັບພື້ນລ່າງໂຄງຖານ, ບໍ່ວ່າຈະເປັນທາງດ່ວນວັງວຽງ ຫຼວງພະບາງ ອຸດົມໄຊ ຫາບໍ່ເຕັນ ກະລົງມືກໍ່ສ້າງຮຽບຮ້ອຍແລ້ວ. ທາງດ່ວນວຽງຈັນໄປຫາຮ່າໂນ້ຍນີ້ແຫຼະ, ວຽງຈັນ ແລ້ວກະຊຽງຂວາງ ໄຊສົມບູນ ທະລຸເຂົ້າໄປທີ່ຫົວພັນ ທະລຸເຂົ້າຫວຽດນາມ, ອັນນີ້ກໍເປັນທາງດ່ວນອີກ. ແລ້ວກໍຍັງມີທາງດ່ວນເນາະ ທີ່ຄິດຈະເຮັດວຽງຈັນຫາປາກເຊ. ທ່ານຜູ້ຊົມ FC ແຟນຄລັບ ງານນີ້ໃຜຈະໄດ້ດີກວ່າກັນ? ໂຄງການໃດຈະເປັນໜຶ່ງ? ແຕ່ຂ້ອຍມອບໃຫ້ໂຄງການທາງລົດໄຟເດີເນາະ. ບາງຄົນວ່າເປັນຫຍັງ ເປັນຫຍັງຄືບໍ່ສ້າງຖະໜົນກ່ອນ ໃຫ້ມັນໃຊ້ໄດ້ດີກ່ອນ ຈຶ່ງໄປສ້າງລົດໄຟ? ແມ່ນ ບາງຄົນຄິດແນວນັ້ນ, ແຕ່ຢ່າລືມວ່າຖະໜົນນະ ເຮົາຕ້ອງໄດ້ສ້າງຫຼາຍສາຍ. ຢູ່ໃນລາວເຮົາມັນບໍ່ໄດ້ມີຖະໜົນແຕ່ເສັ້ນດຽວເດ້, ບໍ່ແມ່ນວ່າມີແຕ່ຖະໜົນເສັ້ນເລກທີ 13 ເໜືອຮອດໃຕ້ເດ້. ມັນມີເສັ້ນທາງນັ້ນເສັ້ນທາງນີ້ ແຕກໄປແຕ່ລະເມືອງ ແຕກໄປແຕ່ລະແຂວງ. ຄັນຈະໄປລົງທຶນສ້າງຖະໜົນ ມັນງົບປະມານມະຫາສານບາດນີ້ ມັນຈະມາສ້າງເສັ້ນດຽວກໍບໍ່ໄດ້. ເພາະສະນັ້ນ ວິທີທາງເລືອກ ເຮົາລົງທຶນໃສ່ເສັ້ນດຽວນີ້ ແລ້ວມັນສາມາດແລ່ນໄດ້ດີກວ່າເສັ້ນທາງ. ເຮົາກໍຮູ້ວ່າບ້ານເຮົາເປັນພູເຂົາ, ຖ້າຈະມາລົງທຶນໃສ່ກັບເສັ້ນທາງເລກທີ 13 ມັນກໍເປັນພູເຂົາ, ການຂົນສົ່ງມັນກໍລ່າຊ້າຄືເກົ່າ. ແໜງວ່າເຮົາເຮັດທາງລົດໄຟນີ້ ຂົນສົ່ງໄວກວ່າ, ດ່ວນກວ່າ ແລະ ບັນຫາມັນຈະມີໜ້ອຍກວ່າ. ທາງລົດໄຟນີ້ ເວລາເຮັດລະບົບລາງນີ້ ມັນບໍ່ມີເດ້, 2-3 ປີແລ້ວກໍເປັນຫຼຸມເປັນບໍ່, ຈະໄດ້ເອົາຊີມັງມາໃສ່ໃໝ່, ຈະໄດ້ເອົາຢາງໝາກຕອຍມາລົງຢຽບໃໝ່, ບໍ່ມີການສ້ອມແປງແນວນີ້. ມີແຕ່ລາງເຄື່ອນກໍແປງນິດໆໜ້ອຍໆແນວນັ້ນ, ທ່ານຜູ້ຊົມ, ແປງເລັກໆນ້ອຍໆ. ເຊິ່ງມັນແຕກຕ່າງກັນ, ການຕັດສິນໃຈນີ້ເນາະ ກໍຄິດວ່າໜ້າຈະເປັນການຕັດສິນໃຈທີ່ດີ. ອີກບໍ່ກີ່ເທົ່າໃດ 4-5 ປີ ລາວຫວຽດ ຫວຽດລາວ ຄົງຈະໄດ້ເສັ້ນທາງເສັ້ນນີ້ ແລ່ນມາຈຸໃສ່ເສັ້ນທາງລົດໄຟລະຫວ່າງວຽງຈັນປາກເຊ, ຈະໄປໃສມາໃສສະດວກສະບາຍ. ທ່ານຜູ້ຊົມ FC ແຟນຄລັບ, ເອົ້າ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້, ລາຍງານຄວາມກ້າວໜ້າເນາະ ໃນສະຕະວັດໃໝ່ນີ້ຂອງປະເທດລາວ. ອີກປະມານ 5 ປີຂ້າງໜ້າ ລາວເຮົາໜ້າຈະເດີນທາງສະດວກສະບາຍຂຶ້ນຍິ່ງໆ. ຄລິບນີ້ກໍຝາກເອົາໄວ້ສ່ຳນີ້. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກ່ຽວກັບໂຄງການດັ່ງກ່າວນີ້ ດີຫຼືບໍ່ດີ ໃຫ້ທຸກຄົນສົ່ງຄຳຄິດຄຳເຫັນມາໃຕ້ຄອມເມັນກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.